ຊີສ ໄຂ່ທອດຊຸບແປ້ງ. ອັນນີ້ຂະໜົມໄຂ່ຫົງຂອງເຮົາເນາະ ກໍຈະເປັນຂະໜົມເລ. ເພິ່ນຊວນຄົນມາບັກຫຼາຍເນາະ. ມື້ນີ້ເຮົາກໍຈະຍ່າງອັນນັ້ນເນາະ ຍ່າງໄສ້ກອກ ດອກໄມ້ສີສັນສວຍງາມ ມີຫຼາຍຊະນິດເລີຍ. ວ້າວ ງາມແທ້ດອກໄມ້. ອະລ່ອຍໄໝຈ໊ະ? ຖືກໃຈເພິ່ນຄັກປານຫຍັງເດ້ບາດນີ້. ດູຊິ ມັນຈະມາກິນດ້ວຍແລ້ວນະ. ຂາເພິ່ນມີສາມຂາເນາະໝໍນີ້. ບໍ່ຊາດ ອະລ່ອຍຈັງເລີຍ. ວິນເຊັນຫິວຂ້າວບໍ່? ຫິວຂ້າວເຫລອ? ໂອ້ ຫິວເຂົ້າ ຖ້າກິນຮອດດອກເດີ. ນຳສະເໜີອາຫານມາມີບໍ່ຫຳ? ມີຝຣັ່ງຜູ້ໜຶ່ງມາກິນອັນນັ້ນເນາະ ອາຫານ ກິນໄຂ່. ເຮົາບໍ່ເຫັນວ່າເພິ່ນກິນຂະໜົມໄຂ່ຫົງຂອງເຮົາເນາະ. ລູກຊາຍຜູ້ນ້ອຍເພິ່ນບອກວ່າ ມາມີ ฉัນທຳເດີ ອັນນີ້ເດີ ເພິ່ນວ່າ. ພຣີເຊັນອາຫານມາມີ ເພິ່ນກິນ ແຕ່ເຈົ້າຂອງນະບໍ່ໄດ້ກິນເດ້ ອາຫານແມ່ນະ. ອາຫານທີ່ແມ່ເຮັດກິນເປັນບາງຢ່າງ. ແຊບບໍ່ຫຳ? ແຊບອີ່ຫຼີເດີ. ໂອເຄ good. ເວົ້າລາວ ຈ່ອຍ ຈ່ອຍ. ເຮືອນໝູ່ ຍ່າງຮອດດອກ ຍ່າງຮອດດອກກັບດອກໄມ້ງາມໆ. ດອກໄມ້ກຳລັງເກີດຫຼາຍ ມີຫຼາຍຊະນິດເລີຍ. ຍ່າງມາຊເມໂລ ມີຫຼາຍຄົນ ປະມານ 10 ກວ່າຄົນເນາະ. ປາຕີ້ໜ້າຮ້ອນ ເອີ້ນໝູ່ມາເຮືອນ ປາຕີ້ໜ້າຮ້ອນ ເຮືອນໝູ່ເດີ ນີ້ບໍ່ແມ່ນເຮືອນຂ້ອຍ. ທຸກຄົນ ພີ່ນ້ອງທຸກຄົນເນາະ ມື້ນີ້ເຮົາກໍມາພາຍເຮືອຄາຍັກເນາະ. ນີ້ເລີຍ ເຮືອ ນັ່ງຜູ້ດຽວ ເລີຍເດີ ເລີຍເດີ. ບັນຍາກາດກ້ອນເມກ ພູເຂົາບົນທະເລສາບ. ມື້ນີ້ກໍມາຫຼາຍຄົນ ແມ່ນເບິດເລີຍນີ້ ຄົນຮູ້ຈັກ ມາເປັນກຸ່ມ. ນີ້ ຜູ້ຊາຍນ້ອຍເຮົາຢູ່ກັບພໍ່ພຸ້ນ ທາງນີ້ເລີຍ ທະເລສາບ. ໂອ້ຍ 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 ຄືສະເທືອນລະ ໝູນລະ ລົມພັດ. ເຮືອນແຖວທະເລສາບມີແຕ່ຫຼັງງາມໆ ເຂົາຕັດຫຍ້າເນາະ. ເຮືອນຊານຢູ່ພີ້ເຂົາແບບສະອາດສະອ້ານ ຖິ້ມຂະຍຸງຂະຫຍະເປັນລະບຽບຮຽບຮ້ອຍ ແຍກຂະຫຍອກຂະຫຍະ. ໂອ້ຍ ຄື້ນມາ ສະວິມ ຄື້ນມາ. ຕອນຫິມະຢູ່ຫວ່າງນີ້ກໍເປັນນ້ຳແຂງເບິດ ເປັນນ້ຳແຂງຈົນເບິດເນາະ. ເຮົາຊິພາຍໃຫ້ມັນວົນ. ນ້ຳຢູ່ນີ້ກໍຈະເຢັນສະບາຍອຸລາ. ຕອນຫິມະເປັນນ້ຳແຂງຢູ່ນີ້ເນາະ ເຂົາກໍຈະ ອີ່ຫຍັງກໍໄດ້ ພາໝາພາເໝີມາຂີ້ມາຍ່ຽວໃສ່ທະເລສາບອັນນີ້ເນາະ. ພໍຫິມະມັນລະລາຍແລ້ວກາຍເປັນນ້ຳ ຄົນກໍມາຫຼິ້ນ. ສະອາດຈັງເລີຍ. ແມ່ນເບິດແຫຼະຄົນກຸ່ມເຮົາເນາະ. ນີ້ ລົມມາແຮງ ຄື້ນນ້ຳ ລົມຄື້ນໃຫຍ່ເນາະທຸກຄົນ. ມັນສູ້ລົມພັດໄປ ໄຫຼໄປພຸ້ນເລີຍ. ຄື້ນໃຫຍ່ ຄື້ນໃຫຍ່. ສຳລັບວິດີໂອນີ້ກໍຈະກ່ຽວກັບທະເລສາບ ແລະ ພາຍເຮືອຄາຍັກກັນເນາະ ໃຫ້ເບິ່ງບັນຍາກາດ. ລົມພັດມາເຢັນສະບາຍອຸລາ. ມື້ນີ້ບໍ່ມີອາລົມທີ່ຈະຄຸຍກັບຄົນເນາະທຸກຄົນ ບໍ່ມີອາລົມທີ່ຈະຄຸຍກັບໝູ່ ກໍເລີຍພາຍເຮືອແຍກໂຕມາຢູ່ຜູ້ດຽວ ດື່ມດ່ຳກັບບັນຍາກາດລົມພັດເຢັນໆ ເບິ່ງຄື້ນນ້ຳເລີຍ. ກ້ອນເມກຄືຝົນຊິຕົກນີ້ ເບິ່ງທ້ອງຟ້າ. ບາງນີ້ບໍ່ມີ ສີຟ້າ ສີຟ້າ ບາງນີ້ ແຕ່ຫວ່າງນີ້ຄຶ້ມ ຄຶ້ມຟ້າຄຶ້ມຝົນຊິມາແລ້ວ. ຫວ່າງທາງນີ້ມັນເປັນພະອາທິດເນາະ ມັນກໍເລີຍແບບຍັງສະຫວ່າງຢູ່. ປາກແຫ້ງ. ທາງພຸ້ນຊິມີລົດບ້ານເຂົາມາແຄມປິງເນາະທຸກຄົນ ເບິ່ງຈະຊູມໄປໃຫ້ເບິ່ງເດີ. ລົດບ້ານທັງນັ້ນເລີຍ ເປັນ 10 ກວ່າຄັນ ເຂົາມາແຄມປິງເນາະ ມາທ່ຽວຕ່າງຈັງຫວັດ ເຂົາກໍຈະຂັບລົດບ້ານມາທ່ຽວ. ຄົນສ່ວນມາກຢູ່ນີ້ເນາະ ເວລາເຂົາຈະໄປທ່ຽວໜ້າຮ້ອນ ໃນຊັມເມີ ເຂົາກໍຈະຂັບລົດບ້ານໄປກາງເຕັນນອນ ມັນກໍຈະຖືກກວ່າເຊົ່າໂຮງແຮມນອນເນາະ. ຂັບລົດບ້ານມາຈອດຈຶກເລີຍ. ລົດບ້ານແຕ່ລະຄັນກໍຈະຢູ່ໃນລາຄາ 4-5 ລ້ານເນາະ. ນີ້ເລີຍ. ພວກເພິ່ນຈະຂີ່ເຮືອໄປແລ້ວ. ທາງພຸ້ນສຽງດັງໆ ລົດຕັດຫຍ້າ ເຂົາຕັດຫຍ້າເຮືອນເນາະທຸກຄົນ. ບັນຍາກາດທາງພຸ້ນ ລົມພັດເຮືອຂ້ອຍຊິໝູນອີກແລ້ວ. ໝາຢູ່ນີ້ກໍມາຫຼິ້ນນ້ຳຄືກັນເດີ ໃສ່ເສື້ອຊູຊີບຜູ້ໃດເພິ່ນນະ. ແລ້ວມັນກໍກະໂດດ ພໍ່ມັນກໍຈະຕົກໃຈ ມັນກະໂດດລົງນ້ຳ ມັນກະໂດດສອງເທື່ອແລ້ວເນາະ ນ້ຳກະເດັນ ບໍ່ຢາກເຂົ້າໃກ້ມັນ ຢ້ານປຽກ. ເຂົາຂັບເຮືອ ເຂົາກໍເອົາທີ່ນັ່ງເນາະ ໄປໃສ່ຂ້າງຫຼັງ ກໍໃຫ້ເຮືອລາກ ແລ້ວກໍໃຫ້ມັນກະໂດດລົງ. ເວລາເຮືອຢຸດ ເຮືອສະບັດອີ່ຫຍັງປະມານນີ້ນະ ມັນກໍຈະຕົກນ້ຳກັນ ກໍຈະພາກັນກຣີດກາດແອວ. ເຮືອລຳປູນ ໄກໆ ບັນຍາກາດງາມໆ ຄຶ້ມຟ້າຄຶ້ມຝົນ ພາກັນຫຼິ້ນເຮືອ.